ສາວລາວມາເບິ່ງບັນຍາກາດການເໝົາໜອງ 30,000 ບາດຢູ່ປະເທດໄທ ມາເບິ່ງກັນວ່າຈະເປັນແນວໃດ ຈະຄຸ້ມຄ່າສ່ຳໃດ ມາເບິ່ງກັນ. ສະບາຍດີເດີທຸກຄົນ ຕອນນີ້ຢູມິຢູ່ທີ່ມະຫາສາລະຄາມເນາະ ຈະມາເບິ່ງບັນຍາກາດການເໝົາໜອງຢູ່ທີ່ປະເທດໄທເນາະ. ໜອງນີ້ແມ່ນລາຄາຢູ່ທີ່ 30,000 ບາດ ເພິ່ນຈະມີຄົນມາເໝົາເນາະ ຫຼັງຈາກນັ້ນກໍຈະມີຄົນມາຊື້ບັດແຕ່ລະຄົນແຕ່ລະຄົນຫັ້ນນະ. ສົມມຸດເໝົາໜອງ 30,000 ກໍຈະເອົາຄົນປະມານ 30 ຄົນມາລົງໃນໜອງດຽວກັນ ແຕ່ລະຄົນກໍຈະຈ່າຍແຄ່ລາຄາ 1,000 ບາດຕໍ່ໜຶ່ງແຫທີ່ເຮົາຈະຫວ່ານນັ້ນເອງ. ມາຮອດກໍຕ້ອງຈັບສະຫຼາກເນາະວ່າເຮົາຈະຢູ່ບ່ອນໃດ ທີ່ຢູມິຈັບໄດ້ກໍຄືຢູ່ບ່ອນວົງກົມບ່ອນນີ້. ອັນນີ້ໜ້າຈະເປັນການໃສ່ດວງຄືກັນໄດ໋ ເພາະວ່າຖ້າໃຜໄດ້ບ່ອນທີ່ມັນດີໆ ກໍອາດຈະແບບໝານປາຫຼາຍຈັ່ງຊີ້ນະ. ແນ່ນອນວ່າເຮົາມາຫວ່ານ ມື້ນີ້ຊິເອົາປາໃຫຍ່ເນາະ ກໍເລີຍຕ້ອງມາເທສກ່ອນວ່າແຫນີ້ຖືກຕ້ອງບໍ່. ເປັນແນວໃດທຸກຄົນ ຢູມິຄືຢູ່ບໍ່? ແຫໂຕນີ້ຄ່ອນຂ້າງໜັກເນາະ ແລ້ວກໍໃຫຍ່ກວ່າໂຕຢູມິຫຼາຍ. ບັນຍາກາດຕອນນີ້ທຸກຄົນກໍລົງໄປປະຈຳທີ່ກັນເບິດແລ້ວ ເຫຼືອແຄ່ຮອດເວລາເພິ່ນໃຫ້ສັນຍາ ທຸກຄົນກໍຈະຫວ່ານພ້ອມກັນ. ບັນຍາກາດແບບນີ້ຢູ່ບ້ານຢູມິບໍ່ເຄີຍໄດ້ໄປແບບນີ້ຈັກເທື່ອເລີຍທຸກຄົນ. ຖ້າຊິມີກໍມີການແບບຜ່າບຸ້ງຈັ່ງຊີ້ນະ ກໍຄືການລວມເອົາຄົນທັງໝູ່ບ້ານມາລົງນຳກັນຈັ່ງຊີ້ນະ. ແຕ່ແບບນີ້ຍັງບໍ່ທັນເຄີຍເຫັນຢູ່ ເທື່ອນີ້ເປັນເທື່ອແລກ. ມາທຸກຄົນ ຮອດເວລາແລ້ວ ສາມ ສອງ ໜຶ່ງ. ໂອ້ ຮອບແລກທີ່ເຮົາຫວ່ານລົງໄປເນາະ ມາລຸ້ນນຳກັນວ່າຈະໄດ້ຈັກໂຕບໍ່. ໂອ້ໂອ ສົງໄສປາມັນບໍ່ຄ່ອຍຕິດເນາະ ແຕ່ວ່າຄົນຂ້າງໆເຂົາເຈົ້າໄດ້ໂຕບັກໃຫຍ່ເລີຍ. ພໍຫວ່ານໄປເລື້ອຍໆກໍເລີ່ມໄດ້ແລ້ວເນາະທຸກຄົນ ໄດ້ປາໂຕໃຫຍ່ມານຳ. ປາພວກນີ້ທີ່ຕຶກໄດ້ເຮົາກໍຈະເອົາໄປປ່ອຍທັງເບິດເລີຍເດີ. ເຮົາກໍຈະຊື້ກັບຊາວບ້ານບາງສ່ວນໄປປ່ອຍນຳ. ທຸກຄົນເບິ່ງ ເຂົາເຈົ້າໄດ້ໂຕໃຫຍ່ໆກັນທັງນັ້ນເລີຍ. ປາອັນນີ້ຈັກເອີ້ນປາອີ່ຫຍັງ ຢູມິກໍຈື່ຊື່ພາສາລາວບໍ່ໄດ້ ພາສາໄທກໍບໍ່ຮູ້. ປາໂຕໃຫຍ່ໆແບບນີ້ເພິ່ນຈະເອົາໄປຂາຍທອດຕະຫຼາດອີກເທື່ອໜຶ່ງ. ເພິ່ນວ່າໄດ້ລາຄາດີເລີຍໃດ໋ທຸກຄົນ. ບາງສ່ວນເຂົາເຈົ້າກໍຈະເອົາໄປຂາຍຕໍ່ເນາະ ບາງສ່ວນເຂົາເຈົ້າກໍຈະເອົາໄປກິນ. ມາທຸກຄົນ ຮອດຍາມທີ່ຢູມິຈະໄດ້ຫວ່ານນຳຄົນອື່ນເຂົາແດ່. ທຸກຄົນອາດຈະເຫັນຄລິບທີ່ຢູມິຫວ່ານໄປແລ້ວເນາະ ເກືອບບໍ່ລອດ ເພາະວ່າແຫໂຕນີ້ນີ້ໜັກແຮງ. ມາລຸ້ນນຳກັນວ່າປາຈະຖືກຈັກໂຕບໍ່. ບໍ່ໄດ້ຄາດຫວັງ ເພາະວ່າມັນເບົາແຮງນະ ຄືຊິບໍ່ຖືກດອກ. ສຸດທ້າຍກໍຖືກເສີຍທຸກຄົນໂຕໜຶ່ງ. ຄລິບທີ່ແລ້ວທີ່ລົງໄປມີຄົນບອກວ່າປາຕາບອດບໍ່. ນ້ອງເບິ່ງຕາແລ້ວເນາະ ຕາປາບໍ່ໄດ້ບອດ. ຄົນໝານນະ ເຮັດຫຍັງໃດມັນກໍໝານ. ຢູມິນະໄດ້ຫວ່ານແຫບໍ່ຈັກເທື່ອເນາະ ເພາະວ່າຮູ້ສຶກວ່າມັນປວດແຂນແຮງ ກໍເລີຍມາປົດປາໃຫ້ເຂົາເຈົ້າດີກວ່າ ເພາະວ່າເຂົາເຈົ້າຫວ່ານແລ້ວມັນໝານກວ່າຊີ້ນະ. ສຳລັບຢູມິມັກປົດປາເປັນທີໜຶ່ງເລີຍເນາະ ເພາະວ່າຕອນຍັງນ້ອຍເຮົາປົດປາໃຫ້ອີ່ພໍ່ຕະຫຼອດ. ຄືມັນມ່ວນດີເດ້ທຸກຄົນ ການປົດປານະ. ເບິ່ງປາໜອງນີ້ກໍຄືມີແຕ່ໂຕໃຫຍ່ໆທັງນັ້ນເລີຍ ປານິນໄຊກຳລັງເຜົາເລີຍ. ໂຕໃດຕາຍເຮົາຈະເອົາໄປເຜົາເນາະ ໂຕໃດບໍ່ຕາຍເຮົາຈະເອົາໄປປ່ອຍ. ສະຫຼຸບຕາຍເກືອບເບິດ. ມື້ກີ້ນີ້ຢູມິເຫັນເຂົາເຈົ້າຕຶກໄດ້ປາບູເນາະທຸກຄົນ ຢູມິມັກປາບູແຮງ ກໍເລີຍຈະໄປຂໍຊື້ນຳເຂົາເຈົ້າ ເພື່ອທີ່ວ່າຈະເອົານ້ອງໄປປ່ອຍຕໍ່ ເພາະຮູ້ສຶກວ່ານ້ອງໜ້າຮັກ ແລ້ວກໍບໍ່ມີພິດມີໄພອີ່ຫຍັງນະ. ແລ້ວລຸງເພິ່ນກໍແຖມປາໂຕນ້ອຍໃຫ້ນຳທຸກຄົນ ເປັນປານິນໂຕນ້ອຍເພື່ອຈະເອົາໄປປ່ອຍ. ລຸງເພິ່ນໃຈດີແລ້ວກໍໜ້າຮັກແຮງ. ແລ້ວຢູມິກໍໄດ້ມາຕຶກບາດສອງ ໄດ້ສາມໂຕ ບໍ່ໜ້າເຊື່ອວ່າຈະໄດ້ສາມໂຕທຸກຄົນ ຕຶກບາດສອງນະ. ອາກາດກໍຈະຢາກຮ້ອນໜ້ອຍໜຶ່ງເນາະ ເບິ່ງແມ ຄົນທີ່ເຂົາເຈົ້າມາຕຶກແຫ ຫຼືວ່າມາເຮັດອາຊີບນີ້ນີ້ ຄືຈະຕ້ອງມີຄວາມອົດທົນແຮງໃດ໋. ແລ້ວເຮົາກໍເອົາປາທີ່ເຮົາຈັບໄດ້ເນາະໄປປ່ອຍ ເພື່ອຈະໄດ້ໃຫ້ນ້ອງສືບພັນຕໍ່ໄປນັ້ນເອງ. ສຳລັບຄລິບນີ້ຢູມິກໍຕ້ອງຂໍໂຕລາໄປກ່ອນເນາະ ໃຜມັກຄລິບແບບນີ້ອີກກໍຢູມິຊິຖ່າຍໃຫ້ເບິ່ງອີກເດີ.